ສະບາຍດີ. ມື້ນີ້ທາງລູກຫຼານກະໄດ້ມາດັນສວນເນາະ, ດັນສວນຢູ່ພູຂີ້ຄວາຍພີ້ນີ້, ດັນສວນອີ່ຫວ່ານຫຍ້າໃຫ້ງົວ. ອັນໂຕເກົ່າ ຫຍ້າໂຕເກົ່າກະຢູ່ແຖວນັ້ນຫັ້ນນະ. ນີ້ກະດັນໃໝ່ ລົດມາສອງຄັນ. ດັນແລ້ວກະອີ່ຫວ່ານຫຍ້າ ໂຕອັນຟາກນາພຸ້ນກະແມ່ນ ຟາກນາພຸ້ນກະໄດ້ດັນເບິດນີ້ ໂຕຂຽວໆອອກມາ ດັນຂຶ້ນຮອດພຸ້ນນີ້. ຈະຫາມາເນາະ ຈະຫາມາເລີ່ມ ດັນແລ້ວກະຊິຫວ່ານຫຍ້າໃຫ້ງົວ. ກຳລັງເລີ່ມດັນໄປແລ້ວ. ນີ້ກະຢູ່ພີ້ຄັນໜຶ່ງ. ອັນນີ້ມັນຈະເປັນຫຍ້າເກົ່າເນາະ, ຫຍ້າເກົ່າອັນຫ້ອຍລູກຫຼານນີ້ນະ ໄຖຫວ່ານໄປແລ້ວ. ນີ້ເປັນຕົວຫຍ້າເກົ່າ. ນີ້ກະຫຍ້າເກົ່າ ລາວບໍ່ແພ້ມັນຄືນໝົດນະ ຕົວຫຍ້າເກົ່າ. ອີ່ຫວ່ານໃໝ່ ດັນໜ້ອຍ ຊິຫວ່ານໃໝ່ນີ້. ອັນນີ້ກະເປັນຄັນທີສອງ. ຄັນທີສອງ. ຜ່ານມາກະໄດ້ຫວ່ານຫຍ້າແລ້ວແຫຼະ, ທາງບໍ່ແພ້ມັນແລ້ວ ມັນອອກຫຍ້າຄືນ. ເຮົາຟັນ ຟັນ ຟັນແລ້ວກະຫວ່ານພ້ອມ. ເບິ່ງຫຍ້າໂຕເກົ່າມັນເນາະ ງາມຢູ່ ໂຕເກົ່າມັນ. ນີ້ມາສອງຄັນລຳລົດ ກຳລັງເລີ່ມຈະເຮັດມື້ນີ້ນີ້. ຕໍ່ໄປກະໂຕນີ້ນີ້ກະໄດ້ດັນໝົດ ອອກໄປຫາອັນພຸ້ນແຫຼະ ປ່າຫຍ້າຂຽວໆ ພຸ້ນກະແມ່ນຂອງເຮົານີ້. ໂອ້ ອອກອັນໂຕເຂົາໄຖປູກໝາກເຜັດຢູ່ພຸ້ນ ມັນກະໄດ້ດັນໝົດນີ້. ນີ້ກະກຳລັງເລີ່ມດັນ. ໂຕຫຍ້າເກົ່າແທ້ຢູ່ເທິງສັນນີ້ແທ້ກະຫາກວ່າພໍມີຢູ່ ຊິເອົາໂຕໃໝ່ມາຫວ່ານ ໃຫ້ເຂົາດັນເບິດແລ້ວມາຫວ່ານຫຍ້າ. ອັນນີ້ນີ້ແມ່ນຂອງຄົນອື່ນເດ້. ມື້ນັ້ນກະລຸງກະມານີ້ເດ້ ມື້ນັ້ນນະ ລຸງໃຫຍ່ເຮົາກະມາ ນີ້ແຫຼະ ມາເບິ່ງສວນງົວເຮົານີ້ ບ່ອນເຮົາມາເກັບໝາກບວບຢູ່ແຖວນີ້ນີ້ແຫຼະ ຫຼານພາມາເບິ່ງ. ອັນນີ້ເຮົາກະມາພັກຢູ່ຖຽງເຂົານີ້ເນາະ ຖຽງເຂົາພຸ້ນ ຖຽງເຮົາຢູ່ເທິງພຸ້ນ ຖຽງເຮົາຢູ່ເທິງພຸ້ນ. ໂຕນີ້ນີ້ກະແມ່ນຂອງເຮົາໝົດເດ້ນີ້ ແຕ່ບໍ່ໄດ້ດັນແຕ່ປີນີ້ ດັນສະເພາະອັນປ່າອ່ອນໝົດກ່ອນ. ມື້ນີ້ເອົາໝາກໜູນມາແກງ ມື້ນີ້ແກງໝາກໜູນ. ໄຂ່ໜູນໜ້ອຍ ແກງໜູນໃສ່ຫຍັງ? ແຫ້ງ ປາແຫ້ງ ແກງໝາກໝີ່ໃສ່ປາແຫ້ງ. ແດດກໍຮ້ອນເດ້. ມື້ນີ້ມາດັນປາ ວ່າຊິຫວ່ານຫຍ້າໃຫ້ງົວ. ຕົວພຸ້ນກະດັນແລ້ວ ດັນບໍ່ຮອດລຸ່ມຊ້ຳ ດັນມາ. ຕົວນີ້ຕິດໃສ່ອັນຝັ່ງນີ້ຕື່ມ. ເປັນຕອນແລງກຳລັງຊິດັນຢູ່. ຝົນກະຍ້ອຍມື້ນີ້ນະ ຟ້າອາກາດກະຄືວ່າຄຶ້ມໆໄວ້ນະ ມາທາງເໜືອພຸ້ນແລ້ວຝົນ. ມາອັນທາງເໜືອພຸ້ນ ອັນກະພູດວນ ພູໂລງ ອັນເຂົາວ່າ ພູດວນ. ຕອນເຊົ້າແທ້ໄຖຕົວນັ້ນ ດັນຕົວນັ້ນ ຕອນແລງມາຕິດໃສ່ຝັ່ງນີ້. ຈະແລ້ວບໍ່ມື້ນີ້ເນາະ? ມັນກະເຈາະທາງອອກມາຫັ້ນ ພໍດີທາງ ຕົວນັ້ນບໍ່ໄດ້ດັນຊ້ຳ ດັນແຕ່ປາເລົາອ່ອນ ປາແກ່ບໍ່ໄດ້ດັນ ແລ້ວກະ ນີ້ເປັນຕອນແລງ ອັນນີ້ແມ່ນຮົ້ວ ແລ້ວກະມີທາງລົດໄປຫັ້ນ ທາງລົດເຂົາຕາກມັນ ອັນນີ້ກະມີເປັນຮົ້ວເຮົາ ຮົ້ວເຮົາລ້ອມແລ້ວນີ້.